ນີ້ເດ້ພີ່ນ້ອງ. ໃນນີ້ກໍປະມານຢູ່ 60 ປາຍ 70 ໂຕ ສະເພາະຄືນທີສອງພີ່ນ້ອງ. ມີແຕ່ປານິນລ້ວນໆ ພີ່ນ້ອງເອີຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ທັງພາຍໃນ ແລະກະຕ່າງປະເທດພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວັນບ້ານນາເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ກະຕອນນີ້ກະຍັງຢູ່ປ່າຢູ່ດົງຄືເກົ່າພີ່ນ້ອງເອີຍ. ມາຫາປາພີ່ນ້ອງ ມາຫາຢູ່ຫາກິນພີ່ນ້ອງ. ກະມາດ້ວຍຄວາມທຸກຍາກປາກໝອງນີ້ແຫຼະພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈ ແລະກົດຕິດຕາມໃຫ້ກຳລັງໃຈເດີພີ່ນ້ອງ. ກໍມາໄດ້ຢູ່ສາມມື້ເດ້ພີ່ນ້ອງ. ມື້ນີ້ຖືວ່າເປັນມື້ທີສາມ ແຕ່ຄືນທີສອງຂອງຄືນນີ້ພີ່ນ້ອງເອີຍ. ແຕ່ວ່າມື້ວານນີ້ເຮົາກໍໄດ້ກາງມອງເນາະ ກາງມອງປະມານຢູ່ 20 30 ກວ່າດ່າງນີ້ແຫຼະ. ນີ້ເດ້ຜົນງານພີ່ນ້ອງ. ຖືວ່າຜົນງານຄືນທີສອງພີ່ນ້ອງເອີຍ. ໂອ້ຍ ປາກໍແຫ້ງໝົດເລີຍ. ກະມີແຕ່ປານິນແຫຼະພີ່ນ້ອງ. ມີແຕ່ປານິນລ້ວນໆ ພີ່ນ້ອງເອີຍ. ອັນນີ້ຖືວ່າບ່ອນທີ່ພັກອາໄສພີ່ນ້ອງ ໃນການທຳມາຫາກິນພີ່ນ້ອງເອີຍ. ແລ້ວຄືນທຳອິດປາພີ່ນ້ອງ ຄືນທຳອິດແມ່ນເຮົາຂັງໄວ້ຫັ້ນ ຄືນທຳອິດນີ້ປະມານຢູ່ 120 ປາຍພີ່ນ້ອງ 120 ປາຍ 120 ປາຍໂຕ. ແຕ່ຢູ່ໃນນີ້ກໍປະມານຢູ່ 60 ປາຍ 70 ໂຕ ສະເພາະຄືນທີສອງພີ່ນ້ອງ. ແລ້ວກະຍັງອີກ ຍັງທີມງານອີກສອງຄົນຍັງມາບໍ່ທັນຮອດ ເພາະວ່າເພິ່ນຍັງກູ້ມອງເດ້ພີ່ນ້ອງ. ກະບາງທີກະຊິສ່ຳກັນກັບວານນີ້ ຫຼືວ່າຊິຫຼຸດລື່ນກັນນີ້ແຫຼະ. ລາວຊິມ້ຽນປາຖ້າພີ່ນ້ອງເອີຍ. ຖືວ່າມື້ນີ້ກໍເປັນມື້ເຮົາຊິກັບບ້ານພີ່ນ້ອງ. ຊິກັບບ້ານນັ້ນລະ ປ່ອນບັດເລືອກຕັ້ງແດ່ພີ່ນ້ອງເອີຍ. ກໍເມືອຊິເວັນໆແດ່ພີ່ນ້ອງ. ໄປພີ່ນ້ອງ ໄປມ້ຽນປາກ່ອນພີ່ນ້ອງເອີຍ. ກໍຖືວ່າໂຕຢູ່ໃນເຮືອນີ້ກໍພໍດີໄດ້ໂພມໜຶ່ງພີ່ນ້ອງເອີຍ. ກໍພໍດີໄດ້ຫຼົ່ນໂພມຂຶ້ນມາຈັກໜ່ອຍພີ່ນ້ອງ. ນີ້ ໄດ້ຫຼົ່ນໂພມຈັກໜ່ອຍພີ່ນ້ອງເອີຍ. ດຽວເຮົາຊິໄປເອົາຢູ່ຫັ້ນອີກ ມາໃສ່ເຮືອອີກ ແລ້ວຊິມາເຂົ້າຕິກໄວ້ຖ້າເຂົາອີກພີ່ນ້ອງເອີຍ. ນີ້ພີ່ນ້ອງ ຢູ່ໃນນີ້ຖືວ່າຜົນງານຄືນທຳອິດພີ່ນ້ອງເອີຍ 100 ປາຍກວ່າໂຕ. ໂອ້ຍ ມີຕາຍສີ່ຫ້າໂຕເດີພີ່ນ້ອງເອີຍ. ນີ້ຊິເກັບເອົາໂຕຕາຍອອກກ່ອນພີ່ນ້ອງ. ເຮົາຊິເອົາໄປເຂົ້າໂພມໝົດ ເຂົ້າຕູ້ໝົດພີ່ນ້ອງເອີຍ. ໂອ້ ຈົນອອກເນົ່າເນາະ. ນີ້ເດ້ພີ່ນ້ອງ ນີ້ພີ່ນ້ອງເອີຍ. ໂອ້ຍ ດຶງຜູ້ດຽວຍາກ ລອຍຢູ່ຫຼາຍຢູ່. ດຽວຊິດຶງຂຶ້ນພີ່ນ້ອງ. ດິນນີ້ນະ. ພີ່ນ້ອງ ຕົວນີ້ກໍຖືວ່າຜົນງານມື້ທຳອິດ ພີ່ນ້ອງເອີຍ. ນີ້ ເຕັມຄັນເຮືອເລີຍ 100 ປາຍກວ່າໂຕນີ້ 120 ປາຍ. ເປັນໄງນີ້? ຕົວນີ້ແມ່ນຜົນງານມື້ເຊົ້ານີ້. ໂຕມື້ເຊົ້ານີ້ຍັງບໍ່ທັນໄດ້ມາຮອດເດ້ພີ່ນ້ອງ ກໍຍັງອີກ. ຕອນນີ້ຖືວ່າກໍເອົາປາເຂົ້າໂພມເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຕົວນີ້ກໍເຕັມພີ່ນ້ອງ ຕົວນັ້ນກໍເຕັມ. ຕົວນີ້ຍັງຢູ່ໜ້ອຍໜຶ່ງຈຶ່ງຊິເຕັມ ບໍ່ທັນເຕັມປານໃດຕົວນີ້. ນີ້ສອງໂຕທີ່ເຮົາຈະເອົາໄວ້ເຮັດກິນພີ່ນ້ອງ. ດຽວກໍຊິກິນ ເຊັດຂອງກິນເຂົ້າ ແນວກິນເຂົ້າ ຖ້າເຂົາເຈົ້າອີກພີ່ນ້ອງເອີຍ. ເພື່ອເຂົາເຈົ້າມາພໍໄດ້ກິນເຂົ້າກິນເຂົ້າ ແລ້ວຈັ່ງຊິພາກັນລ່ອງກັບພີ່ນ້ອງ. ຕອນນີ້ກໍເຮັດຢູ່ເຮັດກິນຖ້າເຂົາເຈົ້າແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ. ເຄື່ອງຂອງກໍເຮົາກໍມ້ຽນເບິດລະເດ້ພີ່ນ້ອງ. ອ່ອມປານິນ ນີ້ອ່ອມປາມື້ນີ້ພີ່ນ້ອງເອີຍ. ອ່ອມປາກິນແລ້ວເຮົາຈັ່ງຊິກັບພີ່ນ້ອງ. ໄດ້ເຄື່ອງຂອງໄປເຕັ້ນໄປຊະ ເຮົາກໍມ້ຽນຮຽບຮ້ອຍເບິດລະ. ກະສຳລັບຄລິບນີ້ກະຊິມີສ່ຳນີ້ເນາະພີ່ນ້ອງ, ກະຊິລາທ່ານຜູ້ຊົມໄປສ່ຳນີ້ກ່ອນພີ່ນ້ອງເອີຍ. ຈັ່ງໃດກະຝາກຜົນງານເດີພີ່ນ້ອງ, ຝາກຕິດຕາມ ແລະ ໃຫ້ກຳລັງໃຈແດ່ພີ່ນ້ອງເອີຍ, ເພື່ອມີກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງ. ອັນນີ້ກະກົກໝາກໄຮເລີຍພີ່ນ້ອງເອີຍ. ນີ້ຖືວ່າຢູ່ກົກໝາກໄຮນີ້ພີ່ນ້ອງ, ກຳລັງພວມເປັນໝາກພີ່ນ້ອງ. ນີ້ກຳລັງພວມເປັນໝາກ. ໂອ້ ບໍ່ແມ່ນພວມເປັນແລ້ວ ມັນຕ້ອງເປັນເດ້ພີ່ນ້ອງ. ນີ້ເດ້ພີ່ນ້ອງ. ນີ້ເດ້ພີ່ນ້ອງ.